ສະບາຍດີພໍ່ແມ່ພີ່ນ້ອງທີ່ຮັກແພງໝົດທຸກຄົນ. ມື້ນີ້ຂ້າພະເຈົ້າ ດຣ. ລີ ຟືຊື ລີ ເຍຍວື ຈະມາເປັນຜູ້ດຳເນີນລາຍການ ກະບອກສຽງຂອງໄວໜຸ່ມຍຸກໃໝ່. ຫົວຂໍ້ໃນການດຳເນີນມື້ນີ້ຄື ເປັນຫຍັງຈຶ່ງຕ້ອງເຊົາຢາສູບ? ແຕ່ຄາວກ່ອນ ເມື່ອບ້ານເມືອງຂອງພວກເຮົາຕົກຢູ່ໃນສະພາບເສິກສົງຄາມ, ເຮັດໃຫ້ອ້າຍນ້ອງທະຫານຂອງພວກເຮົາຕ້ອງໄດ້ສູບຢາ, ເຖິງວ່າຈະຮູ້ວ່າຢານັ້ນມີສານພິດກໍຕາມ, ແຕ່ເມື່ອໄດ້ສູບເທື່ອໃດກໍຫຼຸດຜ່ອນຄວາມຄິດເຖິງຄອບຄົວ, ອາໄລອາວອນເຖິງພໍ່ແມ່ປະຊາຊົນ ບັນດາເຜົ່າທີ່ຢູ່ແນວຫຼັງ. ຊຶ່ງຄວັນຢາສູບນັ້ນຍັງຊ່ວຍໄລ່ຍຸງຮອດສັດນ້ອຍໃຫຍ່ນານາຊະນິດ ໃຫ້ບໍ່ມາໃກ້ ຫຼື ທຳຮ້າຍພວກເຂົາ. ຖ້າບໍ່ດັ່ງນັ້ນ, ພວກເຂົາເຫຼົ່ານັ້ນຈຳນວນໜຶ່ງຕ້ອງເປັນພະຍາດໄຂ້ເລືອດອອກ ຫຼື ຖືກສັດປ່າກັດທຳຮ້າຍຈົນເຖິງແກ່ຊີວິດກໍໄດ້. ທຸກມື້ນີ້ທຸກໆຄົນກໍຮູ້ດີແລ້ວວ່າ ຢາສູບນັ້ນເປັນສານເສບຕິດຊະນິດເບົາ, ບໍ່ຮ້າຍແຮງ, ບໍ່ມີລິດຄືພວກຢາບ້າ, ຢາອີ, ຢາຝິ່ນ ແລະ ອື່ນໆ. ດັ່ງນັ້ນທົ່ວໂລກຈຶ່ງຍັງອະນຸຍາດໃຫ້ຜະລິດໄດ້ຢູ່. ແຕ່ກໍມີການຂຽນແຈ້ງໂທດຂອງຢາສູບໃສ່ກ່ອງຢາສູບ, ບາງກ່ອງກໍເອົາຮູບພະຍາດປອດດຳ ຫຼື ເປັນມະເຮັງປອດທີ່ເກີດຈາກການສູບຢາເປັນໄລຍະຍາວນານຕິດໃສ່ກ່ອງນັ້ນ. ເຖິງຢ່າງໃດກໍຕາມ, ການທີ່ຈະຕັດສິນໃຈຢຸດເຊົາຢາສູບນັ້ນ ຕ້ອງອີງໃສ່ຫຼາຍປັດໄຈ, ແຕ່ສິ່ງສຳຄັນທີ່ສຸດຄືປັດໄຈຂອງຄວາມຮັກນັ້ນເອງ, ຄືຮັກພໍ່ຮັກແມ່ຂອງຕົນ ຫຼື ຮັກລູກຮັກຫຼານຂອງຕົນເປັນຫຼັກ, ສົມທົບກັບການຕັດສິນໃຈຢ່າງແນ່ວແນ່ຂອງຕົນເອງ, ພ້ອມທັງໄປເຂົ້າຮ່ວມການອົບຮົມຂອງພາກລັດ ແລະ ເອກະຊົນຕ່າງໆ ເພື່ອຫາທາງຢຸດເຊົາໃຫ້ໄດ້. ແປວ່າ ມອບທຸກລົມຫາຍໃຈທີ່ຍັງມີຊີວິດຢູ່ໃນໂລກນີ້ ໃຫ້ແກ່ຄອບຄົວ, ສັງຄົມ, ປະເທດຊາດ ຫຼື ໂລກໃບນີ້, ບໍ່ແມ່ນມອບໃຫ້ກັບຢາສູບທີ່ບໍ່ມີຄຸນປະໂຫຍດ, ຊ້ຳບໍ່ໜຳຍັງຄ່ອຍໆຂ້າເວລາຊີວິດຂອງເຮົາ, ເຊັ່ນ ສູບໜຶ່ງກອກຕັດເວລາ 5 ນາທີຂອງຊີວິດໄປແລ້ວ, ຍັງສິ້ນເປືອງເງິນຄຳໄປຫຼາຍສົມຄວນ. ຄືຖ້າທ່ານເລີ່ມສູບຢາແຕ່ອາຍຸ 15 ຫາ 18 ປີຂຶ້ນໄປ ຈົນຮອດມີອາຍຸ 30 ຫຼື 40 ປີ, ມູນຄ່າແມ່ນເກືອບສາມາດຊື້ລົດວີໂກ້ ໂຕໂຍຕ້າງາມໆ ໃຫ້ພໍ່ແມ່ລູກເມຍໄດ້ຄັນໜຶ່ງແລ້ວທ່ານເອີຍ. ລອງໄປເບິ່ງເຮືອນຄົວຂອງທ່ານ ຜູ້ທີ່ດັງໄຟດ້ວຍຟືນ ຈະເຫັນຄວັນສີດຳແທ້ດຳວ່າ ຕິດຢູ່ເທິງເພດານ ຫຼື ຮອຍດຳໆທີ່ເກີດຈາກການໄຕ້ທຽນໄຂຕາມຮ້ານບູຊາຕ່າງໆ. ຖ້າທຽບໃສ່ປອດຂອງມະນຸດເຮົາແລ້ວ, ມັນຊິດຳ 10 ຫາ 100 ເທົ່າພຸ້ນໃດ໋. ຍັງບໍ່ໝົດ, ຄວັນຢາສູບນັ້ນຍັງທຳຮ້າຍຄົນທີ່ທ່ານຮັກ ເຊັ່ນ ລູກຫຼານ, ພໍ່ແມ່ ຫຼື ຜູ້ເຖົ້າທີ່ຢູ່ນຳທ່ານ ຫຼື ຢູ່ໃກ້ບໍລິເວນບ້ານຂອງທ່ານນັ້ນ ໄດ້ຮັບຄວັນຢາສູບ, ເຊິ່ງປະລິມານການຕົກຄ້າງຂອງຄວັນຢາສູບໃນປອດຂອງເດັກນ້ອຍ, ຜູ້ເຖົ້າຜູ້ໃຫຍ່ນັ້ນ ອາດຈະສ່ຳກັບຂອງທ່ານ ຫຼື ຫຼາຍກວ່າຂອງທ່ານກໍໄດ້. ມາຮອດປັດຈຸບັນ, ບັນດາອົງການຈັດຕັ້ງຕ່າງໆ, ບໍ່ວ່າຈະແມ່ນທາງພາກລັດ ຫຼື ເອກະຊົນທົ່ວໂລກ, ຈຶ່ງລົນນະລົງໃຫ້ຄວາມຮູ້ຊ່ວຍຝຶກອົບຮົມໃຫ້ພວກເຮົາຢຸດເຊົາ, ຈຶ່ງຖືເອົາວັນທີ 31 ເດືອນ 5 ແຕ່ປີ 1987 ເປັນຕົ້ນມາ ເປັນວັນຢຸດເຊົາຢາສູບໂລກ. ເປັນທີ່ໜ້າພໍໃຈ, ມາຮອດປັດຈຸບັນຜົນການຄົ້ນຄວ້າເຫັນວ່າ ປະຊາຊົນລາວ ຫຼື ປະຊາຊົນໃນທົ່ວໂລກແມ່ນມີການຫຼຸດຜ່ອນຫຼາຍສົມຄວນ. ອາດຈະເພາະມີຄວາມຮູ້ຄວາມເຂົ້າໃຈ, ເຂົ້າເຖິງແຫຼ່ງຂ່າວສານໄດ້ຢ່າງກວ້າງຂວາງດ້ວຍເຄື່ອງເຕັກໂນໂລຊີໃໝ່, ເຖິງຢ່າງໃດກໍຕາມ, ພວກເຮົາຄວນສືບຕໍ່ລົນນະລົງ ຫຼື ບອກສອນບອກຕໍ່ໃຫ້ມີການຕັດສິນໃຈຢຸດເຊົາຢາສູບໃຫ້ໄດ້ ເພື່ອການມີສຸຂະພາບທີ່ດີ ແລະ ເປັນແບບຢ່າງໃຫ້ແກ່ລູກຫຼານເຍົາວະຊົນຂອງພວກເຮົາຕໍ່ໄປ. ຂອບໃຈຫຼາຍໆ ແລະ ແນ່ນອນ, ບັນດາທ່ານ, ຖ້າມີຄວາມຜິດພາດປະການໃດກໍຂໍອະໄພໃນທີ່ນີ້ດ້ວຍ. ຂ້າພະເຈົ້າເປັນພຽງກະບອກສຽງນ້ອຍໆ ໃຫ້ແກ່ສັງຄົມຂອງພວກເຮົາ ຫຼື ໃຫ້ໂລກ. ດັ່ງຄຳຂວັນທີ່ວ່າ ຄົນຜູ້ໜຶ່ງສາມາດປ່ຽນໂລກໄດ້. ສະນັ້ນ ຂ້າພະເຈົ້າຢືນຢັດທີ່ຈະເປັນກຳລັງໃຈໜຶ່ງຊ່ວຍທຸກຄົນ ແລະ ແນ່ນອນ ຖ້າວ່າມັກ ກໍຊ່ວຍໄປກົດໄລ ກົດແຊ Subscribe ຕິດຕາມ ສາມາດຕຳໜິຕິຊົມໄດ້.